ໝານຂະໜາດເລີຍ ຕິດກັບຈັກກະຈັນເທື່ອດຽວໄດ້ຕັ້ງຫ້າໂຕ ຫົກໂຕພຸ້ນນະ. ປາຕິໂທ ກົກອີ່ຫຍັງອັນນີ້? ກົກກາງຮຸ່ງ ການຮຸ່ງ ການຮຸ່ງ ກົກການຮຸ່ງ. ຈັກກະຈັນຕິດດີຂະໜາດ ປາ ໄດ້ຫຼາຍເລີຍເດີພຸ້ນນະ ເກືອບເຕັມຂອງ. ສະບາຍດີ ສະບາຍດີ ສະຫວັດດີຈ້າ ພີ່ໆ FC ທຸກຄົນທຸກທ່ານເດີຈ້າ. ມື້ນີ້ກໍມາພໍ້ກັບແພວາເຊັ່ນເກົ່າເຊັ່ນເຄີຍຈ້າ ພີ່ນ້ອງຂາທຸກຄົນ. ມື້ນີ້ແພວາຢູ່ໃນກາງປ່າເນາະຈ້າເນາະ ປ່າກາເຟຈ້າ. ແຕ່ມື້ນີ້ຊິພາມາຕິດຈັກກະຈັນເດີ ຫຼັງຈາກທີ່ວ່າບໍ່ໄດ້ຕິດຈັກກະຈັນມາແລ້ວປະມານ 20 ກວ່າປີ ພີ່ນ້ອງເອີຍ. ແຕ່ມື້ນີ້ຊິພາມາຕິດຈັກກະຈັນເນາະ ມາກັບລູກສາວຫຼ້າ. ເອົາ ສະບາຍດີງາມໆແດ່ ໃສ່ແຫຼະ. ນີ້ລູກສາວກົກ ລູກສາວຫຼ້າກໍຢູ່ຄົນດຽວກັນເລີຍນະທຸກຄົນຂາ. ຄືວິທີຕິດຈັກກະຈັນເນາະ ກະຊິມີຫຼາຍຂັ້ນຕອນນະທຸກຄົນ. ຄືອັນດັບແລກເຮົາກໍໄປຕິດໄມ້ ທຸກຄົນ. ຂັ້ນຕອນແລກເຮົາກໍຊິໄປຫາຕັດໄມ້ເນາະ ໄມ້ອັນທີ່ແບບວ່າບໍ່ມີໜາມນະ ບ້ານແພວາເອີ້ນວ່າໄມ້ເຮ້ຍທຸກຄົນ. ນີ້ດຽວຊິໃຫ້ເບິ່ງເນາະ ເນຍ ກະຊິຕິດເອົາລຳນ້ອຍໆ ນີ້ ໄມ້ເຮ້ຍລຳນ້ອຍໆເນາະ. ບາງຄັ້ງມັນອາດຈະບໍ່ສຸພາບປານໃດນະທຸກຄົນ ຄຳວ່າໄມ້ເຮ້ຍເນາະ ແຕ່ວ່າພາສາລາວເອີ້ນວ່າໄມ້ເຮ້ຍ. ນີ້ມັນກະຊິເປັນໄມ້ປ້ອງນ້ອຍໆ ຍາວໆເນາະ ນ້ອຍໆ ຍາວໆ ແລ້ວກະຈະບໍ່ມີໜາມ ບາງໆເນາະ. ແລະຕໍ່ໄປເຮົາກໍຈະເອົາມາໃສ່ກາວບາດນີ້ ນີ້ເລີຍ ໃສ່ກັບກາວ ນີ້ ໃສ່ກັບກາວ ພີ່ນ້ອງຂາ ນີ້ເນາະ. ກໍຈະເອົາກາວມາຫຼໍ່ຫຼອມຕົງປາຍເຫຼັກອັນນ້ອຍໆ ແລ້ວກະຂຶ້ນໄປຫາຕິດຈັກກະຈັນ. ບັນຍາກາດຢູ່ໃນປ່າ ຢູ່ໃນໄຮ່ສວນກາແຟ ຫຼືວ່າກາເຟນັ້ນເອງ. ນີ້ເລີຍ ຂ້າງໆແພວານີ້ແມ່ນເບິດເລີຍນະທຸກຄົນ ເປັນກາເຟເນາະ ແຕ່ວ່າມັນກະບໍ່ຄ່ອຍງາມປານໃດ ໃບມັນບໍ່ຄ່ອຍມີ ເນື່ອງຈາກວ່າແດດແຮງເນາະ ຝົນບໍ່ມີ ຢູ່ນີ້ບໍ່ມີຝົນ ຝົນບໍ່ຕົກມາຫຼາຍເດືອນລະ. ກະມາກັບອ້າຍທຸກຄົນຂາ ອ້າຍເພິ່ນຕິດຢູ່ຂ້າງຫຼັງ ແລະກະຄົນງາມ ເອົາມາແມ່ ຊື່ຈັ່ງໃດ? ຟ້າໃສ ຈະບອກດີໆແຫຼະ ນ້ອງເລມອນ ນ້ອງເລມອນ ຊື່ຫຼິ້ນຊື່ວ່າເລມອນບໍ? ຊື່ແທ້ເດຊັ້ນ? ຊື່ແທ້ຟ້າໃສ ຊື່ແທ້ຟ້າໃສ ນ້ອງຟ້າໃສ ນ້ອງຟ້າໃສ ຊື່ຫຼິ້ນຊື່ນ້ອງເລມອນ. ຈັກປີແລ້ວລະ? 6 ປີ 6 ປີແລ້ວເດີ. ໂອ້ຍ 6 ປີໃຫຍ່ໄວປານນີ້ ງາມປານນີ້ເນາະ. ມາບໍ່ເປັນລູກສາວແມ່ແພ? ບໍ່ ເປັນຫຍັງຊິພາອອກກ້ອງນຳຄູ່ມື້ຄູ່ມື້ໂລດນີ້? ບໍ່ມາບໍ? ບໍ່ມາ ພາອອກກ້ອງນຳຄູ່ມື້ໂລດໄດ໋ນີ້. ພະນົມມືງາມໆ ເບິ່ງຫັ້ນໃຫ້ FC ເຫັນ. ເອົາເບິ່ງຄົນງາມເຮັດແນວໃດ? ພະນົມມືງາມໆ ເບິ່ງແນວໃດ? ບໍ່ຕິລະ ພະນົມມືເປັນດອກບົວຈູມຫັ້ນ ຄືເຮົາໄປວັດຫັ້ນ. ເອົາເບິ່ງ ເຮັດບໍ່ເປັນ ເຮັດຕິ ໂອ້ຍ ພຸ້ນນະ ໂອ້ຍ ລູກສາວຂ້ອຍ ມັນງາມເດ້. ໄປ ໄປເດີບັດນີ້ທຸກຄົນ ດຽວຊິໃຫ້ເບິ່ງເນາະ. ໃສລະລູກ? ແໝ ລືມຖົງມື. ພີ່ນ້ອງ ເວລາທີ່ເຮົາຈະຕິດຈັກກະຈັນນະ ເຮົາກໍຕ້ອງໃສ່ຖົງມືນຳ ບໍ່ຊັ້ນກາວມັນຈະຕິດມືເຮົາເນາະ. ນີ້ ປີກຈັກກະຈັນ ປຸ້ຍ ວິ ໄປ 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 ດຽວໄປເບິ່ງກັນເນາະວ່າຈະໄດ້ຫຼາຍປານໃດ. ໄປເລີຍທຸກຄົນຄ່ະ ຢ່າລືມຝາກກົດໄລ້ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ນ້ອງເລມອນແດ່ເດີ ຫຼືວ່ານາງຟ້າໃສ ໄປຫຼີ່ຢູ່ກົກເສົາລະພຸ້ນນະ. ລຸຍຈັກກະຈັນຄົນລະອັນ. ໂອ້ຍ ເທິງຍອດເລີຍ. ວ້າ ຫາກິນຕາມທຳມະຊາດ. ກແທ້ໆ ແລ້ວບາດນີ້ກົກກາເຟນີ້ ເຂີນປານນີ້ແຫຼະ ມັກແທ້ໆ. ໂອ້ຍ ໄດ້ມາອີກແລ້ວ ຈັກໂຕເຮີ? ສາມໂຕ ສາມໂຕ. ບາດນີ້ໄດ້ມາອີກແລ້ວ ສາມໂຕພຸ້ນນະ. ບໍ່ຄ່ອຍຊິໝານປານໃດ ແຕ່ກໍໝານເຕີບ. ອາກາດມັນ ນີ້ ເຮົາກໍຫາຕິດເນາະ ເຮົາກໍຫາຕິດຕາມກົກໄມ້ ສ່ວນຫຼາຍກໍຊິຢູ່ໃນກົກໄມ້ໃຫຍ່ໆນະ ໄປຕາມປ່າ ໄປ ໄປເລີຍພຸ້ນ. ໂອ້ ປ້າ ຜູ້ນັ້ນຄືໝານແທ້ ໄດ້ຈັກໂຕແຫຼະອ້າຍ? ດຽວໄປຖາມອ້າຍເພິ່ນກ່ອນ. ປ້າ ເພິ່ນຄືຊິໝານແທ້ເນາະ ໝານຄັກພຸ້ນນະ. ເດ້ພີ່ນ້ອງ ນີ້ ຕຶກໆໆ ຈັກກະຈັ່ນ ຂອງຊັ້ນສູງທີ່ມີປີກ. ທຸກຄົນ ເອົາຖືກ່ອນລູກ ຖືກ່ອນເດີ ເບິ່ງແມ່ຊິຖ່າຍບ່ອນ. ທຸກຄົນ ປົກກະຕິນັ້ນ ເຮົາຊິເຍືອງເອົາກາງຄືນກໍໄດ້ເດ້. ນີ້ເດ້ ເພິ່ນຈະລອກຄາບນີ້ ນີ້ ລອກຄາບນີ້ ກົກກາເຟນີ້ ແບບນີ້ເລີຍ ອອກມາລອກຄາບ ແລ້ວກໍຈະມີໂຕອ່ອນ ໂຕອ່ອນໆ ອ່ອນໆ. ອັນນີ້ກໍຄືວິທີການເອົາ. ປ້າ ເກືອບເຕັມຂອງແລ້ວພຸ້ນນະ. ໂທ້ ສຽງຈັກກະຈັ່ນສະໜັ່ນທົ່ງ. ພີ້ ນີ້ນະທຸກຄົນ ເຫັນບໍ່? ຍາມກາງຄືນນີ້ເພິ່ນກໍຊິຂຶ້ນມາເນາະ ຈັບຢູ່ໃນກົກກາເຟ ເນຍ ກົກກາເຟ ແລ້ວກໍເຮົາກໍມາຫາເຍືອງເອົາ ກໍຈະໄດ້ໂຕອ່ອນໆເນາະ ໄດ້ໂຕອ່ອນໆ ນິ້ມໆ ມັນໆ ເໝືອນກັບວ່າຂຶ້ນມາລອກຄາບບໍ? ນີ້ຂຶ້ນມາລອກຄາບ ນ້ອງເລມອນບອກວ່າຂຶ້ນມາລອກຄາບເນາະພຸ້ນນະ. ເອົ້າ ໂກໂກວາ ໃສ່ໂກໂກວາຢ່າງຄັກນະ. ເຫັນ ນີ້ໄດ້ອີກແລ້ວ. ປ້າ ນີ້ເຫັນບໍ່ທຸກຄົນ ໂຕໃຫຍ່ໆນີ້ ໂຕໃຫຍ່ໆ ນີ້ ໝານໆ ແມ່ນອັນຕັນເລີຍພຸ້ນນະ. ໂອ້ ໄປ ເຂົາຂາຍໂລລະ 100 ກວ່າບາດ ແມ່ນບໍ່? ໂລລະ 100 ກວ່າບາດນີ້ ມັນໂຄດແລ້ວນີ້. ແໝ ໂຄດແຫຼະພຸ້ນນະ ເອົາໄປຕິດໃບໄມ້ແຫຼະ. ເລມອນ ເອົາໄປຕິດເລັມໃບໄມ້ແຫຼະ ນ້ອງເລມອນ ເລມອນ ເລມອນ ມອນເລີຍ. 150,000 ກະ ໂອ້ 200 ພຸ້ນແຫຼະເນາະ ໂລລະ 200 ໂລລະ 200 ບາດ ຖ້າຂາຍເປັນໂລນະ. ໂຕອ່ອນ ໂຕອ່ອນໆ ທີ່ກຳລັງແບບວ່າລອກຄາບອະ ໂຕລະ 200 ເນຍ ໂຕລະ 220 ບາດ. ໂຕບິນບໍ? ມັນມາລອກຄາບ ໂຕບິນມາລອກຄາບເປັນໂຕອ່ອນບໍ? ໂອ້ ກິນອີ່ຫຍັງລະ? ກິນໃນຕາເວັນ ໃນຕາວັນ ຕາວັນຄືອີ່ຫຍັງໃນຕາວັນ? ອັນເດທີ່ເຈົ້າກິນຢູ່ ພາສາໄທເອີ້ນວ່າໃນຕາວັນ ພາສາລາວບ້ານເຮົາເອີ້ນວ່າໃນຕາເວັນ. ເຂົ້າໃຈແລ້ວບໍ່ບັດ? ຮະ? ຕອນທຳອິດແພວ່າວ່າໃນຕາ ອັນນັ້ນ ແພວ່າບອກວ່າ ທຳອິດແພວ່າເວົ້າວ່າໃນຕາວັນ ເພິ່ນເລີຍຖາມວ່າໃນຕາວັນຄືອີ່ຫຍັງ? ນ້ອງເລມອນຖາມວ່າໃນຕາວັນຄືອີ່ຫຍັງ? ກໍເລີຍອະທິບາຍໃຫ້ເພິ່ນຟັງວ່າໃນຕາວັນກໍຄືໃນຕາເວັນນັ້ນແຫຼະ. ສອນພາສາລາວແລ້ວກໍພາສາໄທໜຶ່ງຄຳ. ໂອ້ຍ ທຸກຄົນ ຫຼາຍເຕີບເດີພຸ້ນນະ. ທຸກຄົນ ດຽວຟັງສຽງເດີ ດຽວຟັງສຽງຈັກກະຈັ່ນເດີ. ເຫັນບໍ່? ສຽງຈັກກະຈັ່ນສະໜັ່ນທົ່ງອີ່ຫຼີ. ຈັກກະຈັ່ນ ຈັກກະຈັ່ນ ຈັກກະຈັ່ນ. ສຽງຕ່າງຫວາ? ແມ່ນ ສຽງຕ່າງໆ. ດຽວເຮົາໄປເບິ່ງຂັ້ນຕອນສຸດທ້າຍເດີຈ້າເນາະ ວ່າຊິເປັນແນວໃດ ວ່າຈະໄດ້ຫຼາຍຂະໜາດໃດນະທຸກຄົນເນາະ. ໂອເຄຈ້າ ດຽວພໍ້ກັນໃໝ່ເດີ. ນີ້ທຸກຄົນ ຂັ້ນຕອນສຸດທ້າຍເນາະ ນີ້ເລີຍ. ເຂົາວ່າເຄິ່ງ ໂອ້ ເຄິ່ງຊາມພຸ້ນລະເຂົາເຫັນ ພຸ້ນ ລູກເລມອນ ລູກເລມອນເພິ່ນເອົາອອກພຸ້ນ. ຕິໂທ ຈັກກະຈັ່ນ ອັນນີ້ອາຫານຕາມທຳມະຊາດເດີທຸກຄົນ ບໍ່ໄດ້ແມ່ນທາລຸນສັດໃດເດີ ບໍ່ແມ່ນທາລຸນສັດເດີຈ້າ ພີ່ໆ FC ຈ້າ ແຕ່ວ່າເອົາມາກິນເນາະຈ້າເນາະ ເປັນຈັກກະຈັ່ນເນາະ. ນີ້ເລີຍ ສຽງຈັກກະຈັ່ນມັນຫຼາຍເນາະ ເພິ່ນຂາຍໂລລະ 200 ກວ່າບາດ ຂາຍໂລລະ 10 ບາດ ແມ່ນ ໂລລະແສນກວ່າ ໂລລະໃຫຍ່ ໂລລະໜຶ່ງໂລ ນີ້ ແຕ່ວ່າອັນນີ້ຫາມາກິນເນາະ ເປັນຄັ້ງແລກໃນຮອບ 20 ກວ່າປີ ຫຼັງຈາກທີ່ໄປຢູ່ປະເທດໄທດົນ ບໍ່ເຄີຍມາຕິດຈັກກະຈັ່ນອີກຈັກເທື່ອ ວັນນີ້ມາຕິດໃນຮອບຫຼາຍປີ. ຖອກລູກຖອກ ຖອກເບິດເລີຍ ເບິດແລ້ວບໍ່? ເບິດແລ້ວພຸ້ນນະ ເຄາະ ເຄາະ ເຄາະກະຂອງພຸ້ນນະ ລູກເລມອນຂ້ອຍເນາະ. ມັນກະຊິມີນີ້ໂຕຂຽວພີ່ນ້ອງ ມີຈັກກະຈັ່ນຂຽວນຳ ແຕ່ວ່າກະເພິ່ງເຄີຍເຫັນຈັກກະຈັ່ນຂຽວ ບໍ່ເຄີຍເຫັນຈັກເທື່ອພຸ້ນນະ. ຈັກກະຈັ່ນສີຂຽວໆ ຈຶບ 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 ລ້າງນ້ຳແຮ່ ມາເຂົ້າໄປໃນຫ້ອງແລ້ວ. ນີ້ທຸກຄົນ ເບິດເລີຍ ມັນຢູ່ນີ້ແຫຼະ ນີ້ ມັນຢູ່ໃກ້ໆໂຕ ໄປແຍ່ຕິດຈັກກະຈັ່ນເມື່ອຍບໍ່? ເອົາດີໆ ເຮັດໜ້າງາມໆຕິລະ ເຮັດໜ້າແບບນັ້ນບໍ່ງາມ ເຮັດໜ້າງາມ ຄົນບັກງາມງານ ແກ້ມແດງອ່ອຍລອຍ ຜູ້ສາວສ່ຳນ້ອຍ ໄປ. ທຸກຄົນນະເນາະ ກະເສັດເປັນທີ່ລຽບຮ້ອຍແລ້ວ ໃນການໄປຕິດຈັກກະຈັ່ນ ເປັນຄັ້ງແລກໃນຮອບ 20 ກວ່າປີ ຈາກທີ່ໄປຢູ່ປະເທດໄທ ພໍມາຢູ່ລາວແລ້ວກໍຕ້ອງຫາກິນຕາມທຳມະຊາດ ຕັ້ງແຕ່ສາວເລມອນບໍ່ທັນໄດ້ເກີດ ເພາະວ່າສາວເລມອນກຳລັງໄດ້ 6 ປີ. ແມ່ນເຈົ້າຢູ່ໄທອີກບໍ່? ແມ່ນ. ໄປ ຢ່າລືມຝາກກົດໄລ ເອົ້າ ບອກເອົາດີໆຕິລະ. ໂອ້ຍ ຄົນບັກງາມມັນສະມາເອົາເສື້ອຄຸມຫົວບັດ ອອກກ້ອງຄັ້ງແລກນີ້ຍັງອາຍຢູ່. ຢ່າລືມຝາກກົດໄລ ເອົາເບິ່ງ ກົດເບິ່ງແຫຼະ ກົດໄລ ກົດແຊ ກົດອີ່ຫຍັງອີກ ກົດຕິດຕາມ ກົດຕິດຕາມ ກົດຕິດຕາມບໍ່ເປັນ ກົດຕິດຕາມ ກົດຊັບສະໄຄຣບ ກົດຕິດຕາມກັບກົດຊັບສະໄຄຣບອັນດຽວກັນໄປ ກົດກະດິ່ງແຈ້ງເຕືອນ ກະດິ່ງ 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 ເປັນກຳລັງແຮງໃຈໃຫ້ນ້ອງເລມອນນຳເດີ ໃນການໄປຫາຈັກກະຈັ່ນເນາະພີ່ນ້ອງເອີຍ. ໄປແລ້ວ ສະບາຍດີ. ອ່ະ ສະບາຍດີງາມໆລູກ ສະບາຍດີງາມໆ ພະນົມມືຄືແມ່ບອກນະ ງາມໆ ໄວໆ ສະບາຍດີ. ໄປແລ້ວພີ່ນ້ອງ ສະຫວັດດີຄ່ະ ສະບາຍດີ ບາຍບາຍ.